ໂອ້ ໂຕໃຫຍ່ມາກ ປາກະສູບ ໂອ້ ສອງໂຕ ສາມໂຕເລີຍ. ນີ້ ໂອ້ ປາກົດອີກແລ້ວນີ້. ໂອ້ ໂອ້ ປາແກງນຳ ເບິ່ງເອົາປາແກງກ່ອນ ຢ່າມັນຫຼຸດ. ໂອ້ ໂອ້ ປາແກງອີກແລ້ວນີ້ ດີແຕ່ເຮົາໃສ່ມອງໄວ້. ນີ້ ປານະ ພໍດີເຕັມເລີຍ ເຕັມນີ້ໜ້າຈະ ສະບາຍດີພີ່ນ້ອງ ສະບາຍດີຕອນເຊົ້າ. ຕອນນີ້ພໍດີ 4 ໂມງປາຍໆ. ເມື່ອຄືນນີ້ນັ້ນຝົນຕົກເບິດຄືນເລີຍ ຫວ່າງໜຶ່ງຕົກແຮງອີ່ຫຼີຫຼໍ ທຽບເທົ່າກັບອັນຕອນແລງວານນີ້ເລີຍນະ ກໍເລີຍບໍ່ໄດ້ພາກັນໄປການ. ຕອນນີ້ຍັງບໍ່ເຫັນຫຍັງເລີຍເດ້ ຍັງມືດ ຍັງຄຶ້ມຢູ່ ຝົນຍັງຊິຕົກອີກກໍບໍ່ຈັກນີ້ ແຕ່ວ່າທາງລົມນີ້ແຈ້ງແລ້ວ. ຟັງສຽງຂຽດ ແລ້ວເພິ່ນຊິລົງໄປເບິ່ງປາກ່ອນ ລົງໄປເບິ່ງປາ ລົງໄປຈັບກົບກ່ອນ. ຄັນປາຂຶ້ນກໍຊິເອົາປາເລີຍ. ເລາະເບິ່ງໝົດແລ້ວນີ້ ບໍ່ເຫັນປາຂຶ້ນຊ້ຳ. ຈັບກົບກໍບໍ່ໄດ້ ກົບຫຼາຍໂຕຢູ່ ແຕ່ຈັບບໍ່ໄດ້. ປາກໍບໍ່ຂຶ້ນ ຕອນນີ້ມີແຕ່ໄປຫາລາວເຊົາແລ້ວບັດນີ້. ຕົກກໍຖືວ່າແຮງເຕີບຢູ່ ເມື່ອວານນັ້ນນີ້ນະ ນ້ຳຍັງ ນ້ຳແຕ່ວັງນີ້ ແລ້ວກໍວັງນັ້ນ ວັງໃຫຍ່ໆ ກະຫັ້ນ ແລ້ວກໍບໍ່ໄຫຼ ແຕ່ວ່າເມື່ອຄືນນີ້ນະ ພາກັນໄຫຼ. ກົກໄຮຫີນ ເມື່ອກີ້ນີ້ເຫັນກະຮອກໂຕໜຶ່ງ. ຕອນນີ້ກຳລັງຂຶ້ນໄປທາງເທິງພຸ້ນ ຫາກົກໝາກ ຫາຍິງນົກຍິງກະຮອກ. ຍ່າງມາເມື່ອກີ້ນີ້ພໍ້ກະຮອກສອງໂຕ ຍິງສອງບາດບໍ່ຖືກ ບໍ່ໄດ້ກາດເລີຍ. ກຳລັງຂຶ້ນໄປກັບພັນໃໝ່. ກົກນີ້ນະ ສອງໂຕເລີຍໃນກົກນີ້ນະ. ມື້ນີ້ຄືວ່າເຫັນກະຮອກຫຼາຍແຮງ ໄປບໍ່ທັນຮອດໃສນີ້ ເຫັນກະຮອກຮອດເຈັດໂຕ ແຕ່ບໍ່ແຮງ ຍ່າງໄປຕາມທາງແບບບໍ່ຄ່ອຍໄດ້ສັງເກດນະ. ນີ້ ມີຕົ້ນໝາກ ຫຼາຍແຮງອີ່ຫຼີ ມັນຫຼາຍຕົ້ນ ແລ້ວກໍແຮງກໍຍິງຕົກໂຕໜຶ່ງນະ ຫວ່າງນີ້ແຫຼະ ຍິງສາມບາດ ຍັງຢູ່. ໄດ້ແລ້ວໂຕໜຶ່ງ ມັນກິນນະ ກິນຫຼາຍເລີຍ. ໂຕນັ້ນບໍ່ຍັງຍິງແລ້ວກະໂດດລົງເລີຍ ຍິງສອງບາດ ໂຕເມື່ອກີ້ນີ້ນະ. ໄດ້ແຕ້ມແລກຂອງຮອບນີ້ ແລ້ວກະໄດ້ໂຕແລກຂອງມື້ນີ້ເລີຍ ໂຕໃຫຍ່ຄັກ. ເອົ້າ ຍັງລຸ້ນຕໍ່ໄປອີກ ຍັງຊິມານຢູ່ບໍ່? ຈັກວ່າໄດ້ແທ້ ກົກໝາກໄຮນະ ໄດ້ຍິນແຕ່ສຽງນົກແຊວໆ ນົກເປົ່າກະຫຼາຍບ່ອນແລ້ວ ມັນຕ້ອງມີແລ້ວກົກໝາກໄຮນະ ໝາກໄຮສຸກ. ຕອນນີ້ບໍ່ຮຽງຍັງພະຍາຍາມໄປເລື້ອຍໆ. ຍດາຍແລ່ນ ຂຶ້ນໂກ້ນນີ້ແຫຼະ ອອກມາຫາກິນເທິງ ຂຶ້ນໂກ້ນນີ້ຮຽບຮ້ອຍ ເຂົ້າໂກ້ນນະ ໂກ້ນບັກໃຫຍ່ ມັນຢູ່ເຄິ່ງກາງ ບໍ່ຫຍັງຈຶ່ງຢູ່ນັ້ນ ທັງຂຽງກໍຮອກ ມັນແລ່ນຂຶ້ນເລີຍ ແລ່ນໃຫ້ມັນຕາມເຄືອໄມ້ຕາມຫຍັງ ແລ້ວງຽບເລີຍບັດນີ້ ຕາມເບິ່ງຊິແມ່ນເຂົ້າໂກ້ນນີ້ແຫຼະ. ຄືຊິໃຫຍ່ເຕີບຢູ່. ບໍ່ເຫັນມັນໄປກົກໃດ. ຍ່າງໄປເລື້ອຍໆ ເມື່ອກີ້ນີ້ພໍ້ສຽງຂາແດງ ແຖວໆນີ້ແຫຼະຂາແດງ ແຕ່ວ່າໜ້າຈະບໍ່ຫຼາຍໂຕນະ ມັນລັກຢູ່ຕາມປາຍໄມ້. ຮອຍຜ່ານກໍສອງໂຕ ມັນຂຶ້ນໄປທາງເທິງ ໂຕໜຶ່ງແລ່ນມາທາງນີ້. ຕໍ່ກໍຮອກກໍບໍ່ເຂົ້າ ກໍຮອກໝໍກໍບໍ່ເຂົ້າ ຕໍ່ກໍຮອກນະຍ່າງໄປບິດ ແລ້ວກະກໍຮອກເຂົ້າມານຳຫຼັງສອງໂຕ ໄດ້ຍິນສຽງຮ້ອງນຳຫຼັງອີກ ມັນເຂົ້າຊ້າອີ່ຫຼີ. ຜ່ານຫຼາຍດີ ໂຕນີ້ລົງລຸ່ມນີ້. ມີຕົວລົງລຸ່ມ ມີຕົວຂຶ້ນເທິງ ຜ່ານອອກລະຫວ່າງຕອນເຊົ້ານີ້. ຝົນເຊົາຕົກກະເກືອບແຈ້ງແລ້ວ. ກັບກ່ອນພີ່ນ້ອງເອີຍ ຜ່ານແຖວໆນີ້ແຫຼະ ຜ່ານປະມານສາມໂຕ ຜ່ານນີ້ ເສຍດາຍສຸດກໍຄືມື້ເຊົ້ານີ້ ເກືອບບໍ່ແຮງໄດ້ຍິງ ໄດ້ຍິງ ພໍດີອັນຜ່ານໃໝ່ນັ້ນ ເຫັນງູ ຂ້າງູ ເອົາຫີນດຶກໃສ່ງູ. ສາມເທື່ອ ມັນກໍເລີຍແລ່ນປົບບໍ່ຮຽງເລີຍ. ພັນໄມ້ໄປນຳຫຼັງ ຄັນບໍ່ແລ້ວກໍ ໂອ້ຍ ຄັກ ນີ້ ມອງທາງໜ້າ. ແລ້ວເມື່ອກີ້ນີ້ບໍ່ຮຽງໄປລັດໄປທາງພຸ້ນ ລັດທາງພຸ້ນກໍເຫັນມັນແລ່ນມາທາງນີ້. ພານມັນລັກແລ້ວ ມັນເຫັນຄົນແລ້ວມັນລັກ ມັນໄດ້ຍິນສຽງ. ໂຕນີ້ບໍ່ຮຽງເສຍດາຍເລີຍນະ ບໍ່ຮຽງຢູ່ລຸ່ມພຸ້ນ ແລ້ວພານກຳລັງຍ່າງໄປພຸ້ນ ກຳລັງວ່າຊິລົງຄອຍນີ້ ພໍດີເຈີກັບບໍ່ຮຽງ ແຕ່ບັງເອີນພັດພັນໄມ້ນັ້ນເອົາຫີນດຶກໃສ່. ໂອ້ ແລ່ນຖູເລີຍ. ເສຍດາຍເລີຍ ມັນບໍ່ໄດ້ຍິນສຽງພັນໄມ້ນີ້ ບໍ່ເຫັນ ຢ້ານໄດ້ຕອກຢູ່ ແຕ່ວ່າເບິ່ງເບິ່ງໜຶ່ງຄືຮອຍໝູເດ້ ຫຼືວ່າໝູຕ່າງຫາກ ພານຕ່າງຫາກບໍ? ແລ້ວໄປທາງໃດຕໍ່ບັດນີ້? ເອົ້າ ຄືບໍ່ເຫັນເທື່ອນີ້? ບໍ່ໝັ້ນໃຈວ່າເປັນໝູຫຼືເປັນພານ. ເບິ່ງອັນໜຶ່ງຄືເປັນໝູ ຮອຍ. ເບິ່ງນີ້ຄືໂຕປະມານສອງໂຕນີ້ນະ. ເບິ່ງນີ້ຄືພານ ເບິ່ງນີ້ຄືໝູ. ບໍ່ຮູ້ມັນຢູ່ຄາໃດ ຊິແມ່ນຢູ່ຄານີ້. ກຳລັງຍ່າງຕາມທາງ ປະມານ 5 ໂມງປາຍ. ມັນແລ່ນຂຶ້ນເທິງເດ້ ໂອ້ ກະໂດດ ແລ່ນຂຶ້ນເທິງພຸ້ນເລີຍ. ໂອ້ ຂອງແທ້ອີກແລ້ວນີ້. ນີ້ ຍ່າງມາຢຽບຮອຍເກີບບໍ່ຮຽງມື້ເຊົ້ານີ້ຕາມທາງເລີຍ. ອາໂກຍ ພານຄືມາຫຼາຍແທ້. ຍ່າງຢຽບໄປພຸ້ນເລີຍ. ບໍ່ຮຽງຮູ້ສຶກເຈັບໜ້າຜາກນີ້ ຫ້ອງນີ້ ດຶກໆ ບໍ່ຮູ້ວ່າເປັນໄຂ້ຍຸງ ຫຼືວ່າອີ່ຫຍັງ. ເຈັບແຕ່ມື້ວານນີ້ ມື້ວານນີ້ກິນຢາພາລາເມັດໜຶ່ງກໍບໍ່ລົງ. ໂອ້ ພານເທົ່ານີ້ໂລດນີ້ ຮອຍມັນນະ. ຕ້ອງບໍ່ອຶດພານເລີຍ. ລົງໄປຢາມມອງກ່ອນ ຢາມມອງຢາມເບັດ. ບໍ່ຮູ້ບໍ່ພັງຢາມໄດ້ຫຼືຍັງ ຕອນນີ້ 10 ໂມງແລ້ວ. ໂອ້ ຂາກັບຍິງເອົານົກກະໂດກ. ໂອ້ ມື້ນີ້ໄດ້ສອງແຕ້ມ ນົກໜຶ່ງ ກະຮອກໜຶ່ງ ບໍ່ໝານປານໃດ. ນົກກະໂດກກໍ 3 ບາດກວ່າຊິໄດ້. ມືສັ່ນໃນຢາກເຂົ້າ ກາດຍິງເລີຍ ອັນນ່າ ຍົກຍິງເລີຍ ເວົ້າຜິດ. ໂອ້ ໄດ້ໃຫຍ່ແທ້ ໄດ້ຫຍັງນະ? ແມ່ນບໍ່ ສຽງເຈົ້າແປກໆໆໆຢູ່ນະ. ບໍ່ໃຊ່ ທີມງານເຮົາວ່າທາງນີ້ມີຄົນຂຶ້ນແລ້ວ. ຫວ່າງຂຶ້ນໄປສີ່ຄົນມື້ນັ້ນ ບໍ່ຮຽງເລາະແຖວນີ້ ເລາະແຖວນີ້ຕອນຝົນຕົກນະ ເລາະໜ້າຈະປະມານຄານີ້ແລ້ວ ຝົນຕົກເລີຍກັບຄືນ. ແຕ່ມື້ນີ້ຍິນສຽງປືນເຂົາເຈົ້າແລ້ວ ວ່າຊິຂຶ້ນໄປການຢູ່ພຸ້ນກັບພັນໄມ້ຕອນແລງ ແຕ່ວ່າບໍ່ໄດ້ຂຶ້ນແລ້ວ ມີຄົນຂຶ້ນ ມີແຕ່ຫາການທຳນີ້ຄືເກົ່າ ຄັນຝົນບໍ່ຕົກ. ລົງມາກິນນີ້ກໍຝົນຍິບໆຢູ່. ຕອນນີ້ລົງໄປຢາມເບັດຢາມມອງກ່ອນ ເພາະມັນສວຍແລ້ວເດ້ 10 ໂມງປາຍແລ້ວ. ຖືກແລ້ວ ຖືກແລ້ວ ໂຕແລກ. ເຂົ້າໃກ້ໆ ໂອ້ ຍັງເປັນຢູ່ ຍັງດີ້ນແດວໆ ແດວໆຢູ່. ປາບໍ່ຂຶ້ນຫ້ວຍຊ້ຳ ນ້ຳພໍດີກະເທີນ. ໂອ້ ໂຕໃຫຍ່ມາກ. ສອງໂຕເລີຍ ມີແຕ່ປາກຽມຂຶ້ນຫ້ວຍແຫຼະ ຕ່າງແຕ່ນ້ຳບໍ່ແຫ້ງ. ສ່ວນຫຼາຍແມ່ນປານີ້ແຫຼະມັກຂຶ້ນ ປານີ້ກັບປາໄລ່ໄກ່. ຕະຫຼອດການຊ່ວງນີ້ແກ. ປາບູທອງ. ໂອ້ ປາກົດອີກແລ້ວນີ້. ໂອ້ ໂອ້ ປາແກງນຳ. ເບິ່ງເອົາປາແກງກ່ອນ ຢ່າມັນຫຼຸດ. ປາແກງ ຫຼືວ່າປາອີສົກ. ໂອ້ ຖືກອີກແລ້ວ ທາງໜ້າ. ປາກະສູບ ໂອ້ ສອງໂຕ ສາມໂຕເລີຍ. ໂອ້ ຄອງເລີຍ. ນີ້ປາເພຍເຮັດ. ໂອ້ ຖືກປາເພຍເລີຍນີ້. ໄດ້ມອນ. ຜົນງານ ໝ່ອງພໍ່ສ່ຽວ ໝ່ອງດັງໜຶ່ງ ປາກົດສອງໂຕ ໂຕບໍ່ເຫັນຖ່າຍແດ່ ບໍ່ຖ່າຍແດ່. ຕອນນີ້ຄືຍັງສາມດັງ ມາທຸນູພັງ ບ່ອນເຈົ້ານັ່ງ. ປາມັນຍັງເນົ່າໄວເດ້ຊ່ວງນີ້. ໝ່ອງດັງດຽວເດ້ນີ້. ນີ້ ປະມານເກືອບສ່ຳມື້ຄືນນີ້ເນາະ. ກວ່າບໍ່ຈັກເນາະ ຢ້ານກວ່າ ກວ່າມື້ຄືນນີ້ອີກ. ໝ່ອງດັງດຽວ ປະມານຫວ່າງ 4 ໂລປາຍ ຫຼື 5 ໂລນີ້ແຫຼະ ໂຕເປັນກໍມີ. ດັງຕໍ່ໄປເບິ່ງ. ໝ່ອງດັງທີສອງ ຖືກແລ້ວປາແກງ. ອູ້ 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 ໂອ້ ປາແກງໂຕທີສອງ ດັງທີສອງ. ໂອ້ ປົດບໍ່ຢາກໄດ້ຊ້ຳ. ປາແກງ. ໂອ້ ປາແກງອີກແລ້ວນີ້ ໂຕທີສາມແລ້ວ ຖືກໝ່ອງນີ້ ໝ່ອງ 8 ເຊັນ. ພຸ້ນ ທາງໜ້າກໍຖືກສອງໂຕ. ໂອ້ ຫ້າໂຕແລ້ວ ບໍ່ທັນເບິດດ່າງ ໝ່ອງ 8 ເຊັນນີ້ ຍັງມັນເປັນເລີຍ. ເນີມຢູ່ມຽງນະ ໂຕບົນຢູ່ຫັ້ນໂຕ. ໂອເຄ ໂອເຄ ໃນປອງໃນກູປອງໃນເຮງກໍຄືປອງ ຕິກາຊົວ. ມື້ນີ້ປາບອນຫຼາຍອີ່ຫຼີມື້ນີ້ ຝົນຕົກ ປາຫາກະເຈີຝົນ ຝົນບໍ່ຕົກດົນ. ປາກໍບໍ່ຕ່າງກັບຄົນແຫຼະ ເຈີຄວາມສົດຊື່ນ ແລ້ວກະມີຊີວິດຊີວາ ເຈີຝົນເຈີຫຍັງ ທັງເຢັນທັງຫຍັງ. ແຕ່ວ່າມື້ນີ້ເອົາ ຝົນຍັງຊິຕົກອີກ. ຕຸເຄືອເຈົ້າມາ ວານນີ້ບໍ່ມີໃຜ ມື້ນີ້ຄືຊິຫຼາຍຄົນຢູ່ລົງມາ. ດີແຕ່ເຮົາໃສ່ມອງໄວ້. ນີ້ ປານະ ພໍດີເຕັມເລີຍ ເຕັມນີ້ໜ້າຈະປະມານ 7 ຫຼື 8 ໂລນີ້ແຫຼະ. ປາມອງ 8 ເຊັນນັ້ນມີຢູ່ 10 ໂຕ ດ່າງລະຫ້າໂຕ. ກະຫັ້ນມີແຕ່ມອງ 6 ເຊັນ ກໍຄືມອງພໍ່ສ່ຽວເພິ່ນຝາກມາໃຫ້ຫັ້ນແຫຼະ. ມາກິນປານຳກັນເດີພໍ່ສ່ຽວເດີນີ້ ຫຼາຍເຕີບຢູ່. ຈະມີທາງໃນນະ ເບິ່ງກ່ອນ ມີແຕ່ປາໃຫຍ່ເດ້ທາງໃນນີ້. ປາແກງ ປາແກງ ປາແກງສາມໂຕນີ້. ປາແກງຄືບ້ານເຮົານິຍົມກິນແຊບທີ່ສຸດແລ້ວນີ້. ປາຕອງກໍມີ ປາລະໄກ່ໄຂ່ເຕັມທ້ອງ ປາບູກໍມີ. ປາເພຍກໍມີ ຄົບໃນນັ້ນນະ ປາສູດປາຫຍັງກໍມີເບິດນີ້. ພາກັນເຮັດຢູ່ຄົວກິນແລ້ວກໍຄົວປາ. ມາກິນນຳກັນເດີ ບໍ່ໄດ້ຊື້ ມາຫາບໍ່ຮຽງນີ້ບໍ່ຕ້ອງຊື້ ບໍ່ຕ້ອງຈົກເງິນຊື້ປາ ຊ່ວງນີ້ໃດ໋ ຄັນຍາມລົມແຫຼະ ບໍ່ຮຽງບໍ່ກ້າກາລັນຕີ ຊ່ວງນີ້ມັນບໍ່ຕ້ອງຈົກເງິນຊື້ກໍໄດ້ກິນປາ. ເອົາ ໃຫ້ລາຄາເບິ່ງ ເບິດນີ້ຊິຊື້ນຳບໍ່ຮຽງເທົ່າໃດນີ້? ໂອ້ ຮຽບຮ້ອຍ. ໂອ້ ຟັນຮຽງນີ້ເຮັດອີສັງອັນນີ້ນະ ມົດຄືຫຼາຍແທ້. ຕອນນີ້ພາກັນຄົວປາ ປາແກງກັບປາເພຍ ເຮັດກ້ອຍ ກ້ອຍປາ ແລ້ວກໍຊອຍຈ້ຳມື້ນີ້ ຊອຍຈ້ຳແລ້ວກໍກ້ອຍເນາະ. ກ້ອຍແລ້ວກໍຊອຍຈ້ຳ ສອງເມນູ. ສ່ວນກິນປາກ່ອນເນາະ. ແມ່ນ ສ່ວນອີເງິນນະ ເຮົາເຮັດຍ່າງແຫ້ງອີເງິນນະ ເຮົາ ນີ້ກໍຮອກກໍມີ ນົກກໍມີ ຂຽດກົບກໍມີ. ໂອ້ຍ ອັນນີ້ແຫຼະ ບໍ່ແລ້ວຄົວອາຫານແລ້ວມື້ນີ້ນະ ຄົວອາຫານໄວ້. ດຽວ ໄດ້ກິນນະ ກະຮອກເຮົາຊິເຮັດອອກໃຫ້ ເຮັດກະຢ່າເຮັດແຫ້ງ ແຫ້ງເອົາເມືອ ກິນແຕ່ອັນນີ້ວ່າ ແຫ້ງໆ ເຮັດຫຍັງເອົາເມືອ ກິນແຕ່ອັນ ກໍໄດ້ ກິນແຕ່ປາກ່ອນກໍໄດ້. ຕົ້ມນ້ຳ ຄຳໃຫຍ່ໆເນາະ ເນາະ. ແມ່ນ ແບບເຕັມປາກເຕັມຄຳ ແຊບ. ນີ້ແຫຼະ ຄັນເຮົາບໍ່ຄົວນີ້ ຄົວບໍ່ຄັກນີ້ ແມງວັນຫຼາຍເດ້ຍາມນີ້ນີ້ ປໍ ຜູ້. ແມງວັນນີ້ບໍ່ໄດ້ ບໍ່ໄດ້ ບໍ່ໄດ້ ຜູ້ຕົວນັ້ນກໍແຫ້ງຮຽບຮ້ອຍແລ້ວ ປາເຮົານະ. ເມນູອາຫານເຊົ້າ ຊອຍປາຄືເກົ່າ ແລ້ວກໍປ່ຽນເປັນແກງປາ ຊອຍຈ້ຳປາກັບແກງປາ ແກງຫຼືຕົ້ມວະ. ເປັນໃດກໍໄດ້ເນາະ. ຕົ້ມມາເນາະ ຕົ້ມສົດນຳ ຕົ້ມສົດນຳ. ມາຕິ ໃສ່ລະຕິ. ມັນຢາກຈາງໆໜ້ອຍໜຶ່ງເວີຍ. ໂອເຄ ຊິມເບິ່ງດູ. ອັນໃດກໍ ນ້ຳປານີ້. ເນຍມັນໂຕນຊ່ອຍປະຈຳຢາກເຄັມ. ມັນມານີ້ ຮຽບຮ້ອຍແລ້ວ ຊ້ອນຈ້ຳແຈ່ວ. ຄັກອີ່ຫຼີ ຄວັນໄຟກະ. ເອົາ ເບິ່ງຊ່ອງແຈ່ວ ແຈ່ວນີ້ກ່ອນ. ຕົ້ມປາ ແຊບ ຄວັນໄຟມາກວນ. ຈະໄດ້ຟັງຫຼາຍເນາະ ຕອນເຊົ້ານີ້ເນາະ. ເປັນຈັ່ງໃດເບັດ ພະຍາຍາມນະ ພະນຽງ? ບໍ່ໝານ ບໍ່ໝານ. ໝານແຕ່ມອງເບັດບໍ່ໝານ. ເອີ ເວົ້າໄປກ່ອນຫັ້ນແຫຼະ ຕອນເຊົ້າໆ. ວາງຈັດອອກໝໍ້ແລ້ວ ມັນຕໍ່ເຂົ້າແລ້ວ. ຢ່າແຫຼະ ລົງນີ້ຍິງນົກຕົກສອງສາມໂຕ ຊອກຈົນຈະບໍ່ເຫັນຢູ່. ບໍ່ພາງໄປນັ້ນ ໄປທາງນ້ຳຄຳພຸ້ນ. ລະວ່າຜ່ານຫ້ອງ ນຳຫາຜ່ານ. ໄກ່ປ່າຂ້າງໜ້າ ມັນແລ່ນບໍ່ສົນໃຈສຽງຜ່ານ. ດຽວມື້ນີ້ ມື້ນີ້ຊິໄດ້ຈັດ ຂ້ອຍຄືກັນ ຕື່ນເຕັ້ນຂະໜາດເລີຍມື້ນີ້. ມື້ນີ້ແຫຼະບໍ? ມື້ນີ້ແຫຼະ. ສຸດທ້າຍນຳໄປ ນຳໄປ ຈົນໄປຮອດ. ຂ້ອຍເລີ່ມບໍ່ຕື່ນນະ ສັດນ້ອຍສັດໃຫຍ່ຂ້ອຍກໍບໍ່ຕື່ນ ຈັກເປັນຫຍັງ ມັນຕື່ນ. ຍອດເຖົ້າແລ້ວ ແມ່ນບໍ່? ຮຽບຮ້ອຍແລ້ວ ໂກໂປນີ້ ເປີດບໍ່ຂຶ້ນ. ເປີດກໍບໍ່ຂຶ້ນບໍ? ເປີດບໍ່ຂຶ້ນແລ້ວ ບໍ່ເປີດຂຶ້ນ ເປີດຄ້າງ ແຕ່ວ່າບັນທຶກຖ່າຍບໍ່ໄດ້. ໃຊ້ງານມາ 3 ປີປາຍນີ້. ກັນແຕກນີ້ກໍແຕກແລ້ວ ແຕ່ວ່າບໍ່ເປັນຫຍັງ ກັນແຕກມັນນີ້ ກັນແຕກມັນຊິປ່ຽນໄດ້. ເຂົ້າໂຮງບານແລ້ວ. ເປີດຄ້າງນີ້ໄດ້ຢູ່ນີ້ ນີ້ ເປີດຄ້າງແລ້ວຍັງແມ່ນໄດ້ ແຕ່ບັນທຶກບໍ່ໄດ້ ບັນທຶກ ຫຼືວ່າຣີຄອດ ນີ້ ກົດບັນທຶກບໍ່ໄດ້ ຈົບເກມບັດນີ້. ຖ້າຈະກິນປັ່ນນີ້ເດີ ເຂົ້ານີ້ເດີ ຊິໄປ ບໍ່ໄດ້ຖ່າຍຄລິບຕໍ່ແລ້ວບັດນີ້. ໄປຈັ່ງມາແມ່ນ ມາແລ້ວເດ້. ມາແລ້ວ. ຄັນເຮົາບີບນີ້ ເຮົາມອດນີ້ ເປີດປິດຄ້າງໄດ້ ແຕ່ບັນທຶກບໍ່ໄດ້. ແປງບໍ່ໄດ້ແລ້ວນີ້ ຖືກນ້ຳຝົນມື້ວານນີ້ ບໍ່ຖືກມັນກະສຽງມັນ ອັນນີ້ຄືບ່ອນໄມ ຫູໄມ ສຽງໄດ້ຍິນແດ່ ບໍ່ໄດ້ຍິນແດ່. ອັນນີ້ລະເບິດແລ້ວ ເບິດອາຍຸແລ້ວ ໃສ່ນີ້ໄວ້ກໍບໍ່ຢູ່ນີ້ ຕິດສະກອດໄວ້ ໂກໂປຣ 12 ບໍ່ໄດ້ແລ້ວນີ້ ຈົບ. ໂທລະສັບນີ້ ມື້ນີ້ໄດ້ນີ້ ມື້ວານນີ້ບໍ່ໄດ້ເບິດມື້. ມີແຕ່ແນວຊິຕາຍເນາະ. ໂອ້ຍ ມີແຕ່ແນວເປັນ ໂທລະສັບນີ້ກໍມືເປັນມືບໍ່ ໜ້າຈໍເສື່ອມເຂົາວ່າ ທັງໆທີ່ໜ້າຈໍບໍ່ໄດ້ແຕກບໍ່ໄດ້ຫຍັງ ແຕ່ວ່າມັນຮ້ອນ ໃຊ້ງານໜັກ ແລ້ວໜ້າຈໍມັນເສື່ອມ ປ່ຽນໜ້າຈໍນີ້ກະ 3-4 ພັນແລ້ວບັດນີ້. ຄັນມີເງິນແລ້ວຍັງເຮັດຄລິບຢູ່ ຄັນວ່າບໍ່ມີເງິນແມ່ນຈົບ ພັກກ່ອນ. ອັນນີ້ປົກກະຕິມື້ນີ້ນະ ແຕ່ວ່າມື້ວານນີ້ນະ ບໍ່ເປັນ ຫຼິ້ນບໍ່ໄດ້ປະມານ 2 ອາທິດ 3 ອາທິດແລ້ວ ໂທລະສັບນະ. ແຕ່ວ່າໂກໂປນີ້ຫາກະເປັນມື້ນີ້ເປັນໜັກ ມື້ວານນີ້ຍັງໂອເຄຢູ່. ໜ້າຈະແມ່ນຢາມມອງມື້ເຊົ້ານີ້ແຫຼະ ມັນຊັອດບໍ່ ຖືກອາຍນຳ. ເດ້ ປາຂອງເຮົານະ ເຕັມຢູ່ພຸ້ນ ງາມເດ້ພຸ້ນ. ເປີດໜ້ອຍໜຶ່ງກ່ອນ ບໍ່ທັນໄດ້ປີ້ນບໍ່ ບໍ່ພັງ? ຍັງ. ໂອ້ ປີ້ນບໍ່ໄດ້. ບໍ່ ຈະໄດ້ກ່ອນປີ້ນ ໃຫ້ມັນແຫ້ງໆກ່ອນ. ປານີ້ແມ່ນທີມງານເຮົາພາກັນຄົວຫວ່າງເວັນນີ້ ບໍ່ຮຽງເປັນໄຂ້ ຮູ້ສຶກເປັນໄຂ້ແຕ່ມື້ວານນີ້ ປາ. ໂອ້ ງາມຄັກອີ່ຫຼີພຸ້ນ. ຫຼາຍເຕີບຢູ່ປາເຮົາ ເຫັນ. ຮັດແຫ້ງໄວ້ ລົມຄວັນ ມັນຈະບໍ່ເນົ່າ ຄັນບໍ່ແລ້ວເນົ່າ. ອັນນີ້ແມ່ນຜົນງານຢາມມື້ວານນີ້ ອັນນີ້ມື້ນີ້. ຕອນນີ້ເປີດໄດ້ແລ້ວ ເພື່ອຊິເປີດໄດ້ນີ້ກໍ ໂອ້ຍ ຈົນຄ່ຳ. ຕອນແລງນີ້ບໍ່ໄດ້ໄປລາດແລງ ແລ້ວພາກັນກຽມໄປການ ບັດໄດ້ບັດບໍ່ໄດ້ພີ່ນ້ອງເອີຍ ກ້ອງມີບັນຫາ ມັນຕ້ອງການເງິນແລ້ວບັດນີ້. ຊ່ວງນີ້ອີ່ຫຍັງກໍເປັນໝົດ ໂອ້ຍ ພີ່ນ້ອງເອີຍ ບໍ່ໄດ້ໄປລາດແລງ ແລ້ວກໍບໍ່ໄດ້ຄົວອາຫານນຳທີມງານ ມີແຕ່ທີມງານເຮົາຄົວ. ແລ້ວກໍຄືຕອນນີ້ອາຫານເຮົາກໍເລີ່ມສຸກຮຽບຮ້ອຍ ແລ້ວກໍເກັບອາຫານເກັບຫຍັງກິນເຂົ້າແລງແລ້ວ ເຮົາກໍຊິພາກັນພຸ້ນແຫຼະ ໄປຫາການໄດ້ມື້ຄືນນີ້ ປ່ຽນ ບໍ່ໄດ້ໄປລາດແລງ ປ່ຽນເປັນໄປການຕໍ່ ເພາະວ່າຄັນໄປການ ຄັນໄປລາດແລງແລ້ວຈະບໍ່ໄດ້ໄປການແບບນີ້ນະ ມັນເມື່ອຍ ກໍເລີຍປ່ຽນວ່າບໍ່ພາກັນໄປລາດແລງມື້ນີ້ ມີແຕ່ຊິພາກັນໄປການ ບາງທີກໍນອນພຸ້ນ ບາງທີກໍລົງມານອນພີ້. ເອົາ ພີ່ນ້ອງ ສຳລັບຄລິບວິດີໂອນີ້ຂໍຈົບໄວ້ພຽງສ່ຳນີ້ກ່ອນ. ກ່ອນອື່ນກໍຂໍຂອບໃຈເບິດທຸກຄົນທີ່ເປັນກຳລັງແຮງໃຈໃຫ້ບ່າວຮຽງ. ຖ້າໄປຕິດຕາມໃນພີໜ້າພີ່ນ້ອງເດີ ບາຍ.